ຄໍກໍຊິຫຼຸດອອກແຕ່ບ່າເລີຍເນາະ. ຄໍກັບມັນຄັນໂຍກ ຈັກຕົວໃດຊິຫຼຸດກ່ອນກັນ. ຄັນໂຍກຫຼຸດນະບໍ່ແຮງ ຫງາຍໝາເນາະ. ເສື້ອອັນນຸ່ງແລ້ວແລ້ວ. ນຸ່ງແລ້ວບໍ່? ນຸ່ງແລ້ວກໍເກັບໄວ້ຈະດີແນ່ເລີຍ. ເສື້ອຫຍັງ? ເສື້ອຕົວນີ້ ຊັກ ເກັບໄວ້ເລີຍ ກູ້ໄວ້ເລີຍ. ມັນແຫ້ງເລີຍ ກູ້ໄວ້ໂລດ ມັນແຫ້ງເລີຍ. ເອົາໄປເບິດກັງຫັ້ນ ເອົາໄປເບິດກັງຫັ້ນ. ເທື່ອລະໂຕເອົາໄປໄວ້ຢູ່ຫ້ອງເຮົາ. ຮະ? ໄປໄວ້ຢູ່ຫ້ອງເຮົາ ເວລາເຮົານອນຢູ່ພຸ້ນ ໄປໄວ້ຢູ່ຫ້ອງ. ເກັບໄປເບິດ ເກັບໄປເບິດ ມັນແຫ້ງເລີຍ. ເຮົາຕາກເຄື່ອງ ເຮົາຕາກມື້ໜຶ່ງເລີຍກູ້ໂລດເດີ. ປະໄວ້ຫຼາຍມື້ກໍຢ່າ ຄັນມັນແຫ້ງເລີຍກູ້ໂລດ. ເອົາ ມາຕໍ່ກັນເນາະ. ໂທ້ ສູບນ້ຳບັດນີ້ເນາະ ປະສົມປູນຕໍ່ບໍ່? ໂດຍ. ໃຊ້ອັນນ່າ ຫົວມັນຫຼຸດແຫຼະ ມັນຫຼຸດອອກ. ມື້ນະກວນແໜ້ນເດ້ ມັນຜືດເດ້. ຮະ? ວ່າແນວຜືດມັນຊິຜືດຫວາ? ຫົວມັນຫຼຸດອອກຕິ. ນ້ຳຊຸບກໍເກັ່ງເດ້ເນາະ ຕັກ ຮະ? ຂຶ້ນໄດ້ສອງຖັງສາມຖັງ ແຕ່ລະມື້ບໍ່? ມື້ເຊົ້າມາເຮັດແຕ່ເຊົ້າ. ເກັ່ງຫັ້ນແຫຼະເນາະ ລ້າງຖ້ວຍ. ນັ້ນຢູ່ເດ້ ບໍ່ຊ່າງເຮົາ ເອົາອັນນັ້ນ ຖົງຢາງອັນນັ້ນກໍໄດ້ ໄປຊື້ກາວມາກໍລືມ ໄປຊື້ກາວມາ ມາຄືຂ້ອຍນີ້ແຫຼະ ເຊົ້າໄດ້ເກົ້າວຽກ ສວຍ ວຽກມັນ ແມ່ນ ເຮັດນັ້ນເຮັດນີ້ພຸ້ນລືມ ພີ່ນ້ອງເອີຍ. ໄປສ້າງຂຶ້ນເທິງເລີຍ ຫາຊາຍເຂົາເລີຍ. ສູບນ້ຳແລ້ວແລ້ວ ປູນ. ໂດຍ ນີ້ໄດ້ແລ້ວ ສ່ຳນັ້ນກະແກ້ໄຂໄປກ່ອນ. ອຶບ ອຶບ ສອບທີເທົ່າໃດແລ້ວນີ້? ທີສອງ. ສອບທີສອງມື້ນີ້ບໍ່? ໃຊ້ຄືບໍ່ຖອກໃສ່ນີ້ເລີຍ? ບໍ່ ໃສ່ນີ້ກ່ອນ. ການສູບນ້ຳເນາະ. ເບິ່ງສາຍຟ້າເຮົາຢູ່ໃສເດ້ຊະເນາະ. ເຮີ້ຍ ໃສເດ້ ນອນບໍ່? ໂອ້ ສະບາຍດີໂຕເນາະ. ໃສອັນນີ້ກະດູກ ກະດູກນີ້ເກັບອອກມາຖິ້ມແດ່ນີ້ ມົດຈືໄດ້ຫະ. ເອົາເກັບອອກ ມົດຊິຈື. ປັດແລ້ວບໍ່ບ່ອນນອນນີ້? ປັດຢູ່ບໍ່? ຮະ? ພາສານີ້ ພາສານີ້ຊິບໍ່ ຢາກທາສີ. ຮະ? ຢາກທາສີຕິ. ເວົ້າໃໝ່ດູ. ເມື່ອຍາກທາສີຂອງເຮົາບໍ່? ເມື່ອຍາກທາສີ. ບໍ່ໄດ້ທາດອກ ເພິ່ນ ມັນຍັງບໍ່ແຫ້ງຄັກ ພີ່ນ້ອງເນາະ. ອັນນີ້ຢ້ານລາວບໍ່ຮູ້ຈັກກັນ. ຜານີ້ກໍຍັງບໍ່ໄດ້ແຫ້ງຊ້ຳ ພີ່ນ້ອງເອີຍ. ສີນີ້ໂຈະໄວ້ກ່ອນຊະ ຄັນວ່າເພິ່ນມາ ຄັນເພິ່ນຊິທາກໍບອກເພິ່ນວ່າບໍ່ທາກໍຢ່າ ວ່າຊິ ໃຫ້ພໍ່ຊ່າງສາບແລ້ວໝົດກ່ອນຊະ ຈຶ່ງທາ ມັນຈັ່ງສະບາຍ ເຮັດໄປຕາມຂັ້ນຕອນຊະ. ເພິ່ນສາບແລ້ວເບິດ ແລ້ວກໍໃຫ້ມັນແຫ້ງນີ້ ພໍດີມັນກໍແຫ້ງໆແດ່ ແລ້ວກໍຈັ່ງທາສີ ທາສີແລ້ວກໍຈັ່ງຕິດກະໂຫຼ ແລ້ວກໍສຳເລັດເຮືອນເຈົ້າ. ທາພາຍໃນແລ້ວ ແລ້ວກໍຕິດກະໂຫຼ ພາຍນອກກໍທານຳ ພີ່ນ້ອງເນາະ. ພາຍນອກເພິ່ນກໍຊື້ມາແລ້ວວ່າ ຢ່າຕີມັນແມວ ຢ່າຕີມັນ ຫຍອກກັນແລ້ວກໍຕີກັນນັ້ນແຫຼະ. ຄືກັບຄົນແຫຼະ ຄັນຄົນກໍອ້າຍກັບນ້ອງ ຄັນຫຍອກກັນຜິດກັນແລ້ວກໍພາມືໃສ່ແລ້ວບໍ່? ເຂົ້າໃຈປະ? ອ້າຍເຈົ້າໄປໃສ ອ້າຍເຈົ້າ? ຮະ? ເຈົ້າກໍບໍ່ຮູ້ນະ. ເອົາໃຫ້ໄປ ໄປຫິ້ວນ້ຳໃສ່ແມ່ສຸກ ໄປສູບນ້ຳໃສ່ລາວໄປ. ຮະ? ຫຍັງເກາະ? ສູບນ້ຳປາຕິໂທ ສູບນ້ຳປາຕິໂທ. ແໜ ລາວສູບສອງຄົນ ໄປ ອອກມາພີ້ແລ້ວໄປ. ຈັກດຽວນີ້ຂີ້ຄ້ານແລ້ວບໍ່? ຮະ? ເຮືອນຊິແລ້ວແລ້ວ ເລີ່ມຂີ້ຄ້ານແລ້ວບໍ່? ສາຍຟ້ານີ້ບໍ່? ຮະ? ບໍ່? ເຫງົາ ແຕ່ກີ້ ສັ່ງເມືອປະບໍ່? ເຈົ້າບໍ່ສັ່ງເມືອປະໄດ້ ເບິ່ງຄັງ ອ້າຍຊິຖາມນີ້ ຢ່າເພິ່ງໄປ. ສູບນ້ຳດຽວນີ້ແຫຼະ ປາຕິໂທບໍ່? ແຕ່ກີ້ແຫຼະ ໄປກໍໄປ ສູບນ້ຳຊື່ໆ ຍາກພີ່ສັງ. ມາວັນນີ້ແຫຼະ ປາຕິໂທແລ້ວ ບາດນີ້ພີ່ນ້ອງເອີຍເນາະ ເອີຍ ໃຫ້ຊ່ອຍເພິ່ນແຫຼະ ຊ່ອຍລາວເມືອປະເດ້. ຮະ? ທີ່ໄດ້ນ້ຳຄືວ່າຈະຜືດ ຈະຜືດແລ້ວບໍ່? ບໍ່ໄດ້ອະນາໄມໃໝ່ ບໍ່ໄດ້ເປັນໃໝ່. ເຮົາສູບວານຊືນນະ ຄືຍັງບ່ອນໆຢູ່. ຄືວ່າຈະຜືດ ຄືວ່ານ້ຳຫຼາຍບໍ່ ຫຼືແນວໃດ? ຮະ? ຄືວ່ານ້ຳ ຈັງຫວະ ຈະຜືດກວ່າເກົ່າບໍ່? ຈັງຫວະເພິ່ນໃສ່ໄປກ່ອນ ແຕ່ເພິ່ນແທ້ບໍ່ຈັກດອກ ຜືດບໍ່ຜືດບໍ່ຮູ້ ເມຍຂ້ອຍຍອມເລີຍ. ຂໍແຕ່ມັນນ້ຳອອກຕິ. ວ່າແຕ່ນ້ຳອອກ. ມາເບິ່ງເພິ່ນອີ່ຕົວລາວ ໂອ້ຍ ວ່າບ້າວ່າບໍ່ມີວຽກເລີຍ ເອົາເພິ່ນມາຊ່ວຍໝອນຊາຍສົມບູນແບບນີ້ແຫຼະ. ແຕ່ບໍ່ທັນນີ້ເຮົາຂຶ້ນໄປເຕັມເລີຍ ເຮົາບໍ່ຖ້າຫັ້ນນະ. ໂດຍ ອັນນີ້ຕົວເອງເຕັ້ນຂຶ້ນເຕັ້ນລົງຢູ່ ກໍລຳບາກ. ໄວຢູ່ດອກ ໃຜຈະໃຫ້ໄວຕື່ມແດ່. ໂດຍ ດີແລ້ວ ກໍຊ່ອຍກັນກໍດີ ລາວກໍບໍ່ມີວຽກກໍມາຊ່ອຍ ຊ່ອຍໃຫ້ມັນແລ້ວນີ້ແຫຼະ. ແມ່ນ ເພາະການເທກໍຢູ່ ມື້ໜຶ່ງສອງມື້ກໍແລ້ວແຫຼະເທ. ໂດຍ ເພາະວ່າວຽກກໍ່ສ້າງນີ້ຕາມເບິ່ງນີ້ກໍຍັງຫຼາຍຢູ່ພີ່ນ້ອງເນາະ. ແມ່ນ ເພາະວ່າຫຼັງຈາກທີ່ວ່າສາບແລ້ວນີ້ກໍເທພື້ນເນາະ. ແມ່ນ ເທພື້ນອີກ ແລ້ວກໍທາສີອີກນີ້ເນາະ. ບາງເທື່ອພີ່ນ້ອງກໍຍັງບໍ່ຮູ້ວ່າເພິ່ນຊິທາເອງບໍ່ ໂຕນີ້ກໍພໍໄປກ່ອນ ຕິດກະໂຫຼອີກເນາະ. ເວົ້າງ່າຍໆກໍຄືນ້ອງສາຍຟ້ານີ້ໜ້າຈະ ນ້ອງບັດໄຊຄິດວ່າໜ້າຈະສຳເລັດໄປເນາະ ທັງທາສີຊັ້ນນີ້ ເພາະສີກໍມີແລ້ວເດ້. ແຕ່ຕິດກະໂຫຼກະ ມັນກໍບໍ່ຫຼາຍປານໃດຫັ້ນນະ ເທື່ອງົບທາງໄອດີເພິ່ນເຫຼືອ ເພິ່ນກໍຕິດໃຫ້ເລີຍເນາະ. ເຮົາກໍເວົ້າບໍ່ໄດ້ພີ່ນ້ອງເອີຍ ແຕ່ກໍເບິ່ງໄປຕາມຕົວຈິງຫັ້ນແຫຼະ. ມີຢູ່ເບິ່ງ ຍັງກະດອກຄັນໄດອີກ. ແມ່ນ ເຮັດຫັ້ນນະ ເປັນໄປໄດ້ອີກບໍ່? ຄັນໄດເຮືອນນີ້ບໍ່? ໃສ່ບໍ່? ມັນຄືວ່າບໍ່ໄດ້ສູງປານໃດ. ບໍ່ຮູ້ເພິ່ນວ່າພື້ນບໍ່ຕາມຄິດໄວ້ວ່າ ວ່າຄັນບໍ່ໄດ້ໃສ່ກະແຮງສະບາຍແລ້ວ ມັນກະໄວແດ່ ເຂົາຈະຕິດກະດອກໂລແລ້ວ. ໂດຍ ແຕ່ວ່າ FC ຫຼາຍຄົນເພິ່ນກໍເມັ້ນມາວ່າ ຫ້ອງນ້ຳພຸ້ນແຫຼະ ເພິ່ນວ່າມັນສູງ ຄັນວ່າເຮັດ ຄັນວ່າງົບອີ່ສັງເຫຼືອ ແມ່ນ ເພິ່ນຢາກໃຫ້ເຮັດຫ້ອງນອກຫ້ອງນ້ຳເພິ່ນວ່າ. ແຕ່ກໍຖ້າເບິ່ງ ພີ່ນ້ອງເບິ່ງຕົວຈິງໃຫ້ແລ້ວເຮືອນກ່ອນ. ແມ່ນ ໃຫ້ເອົາໂຕເຮືອນແລ້ວນີ້ກ່ອນ ແລ້ວກະ ໂຕນັ້ນມັນບໍ່ສຳຄັນສ່ຳເຮືອນ. ໂດຍ ເຮືອນນີ້ມັນກະຕົວສຳຄັນ. ຫ້ອງນ້ຳກໍຢູ່ໃນເຮືອນ ຫ້ອງນ້ຳກໍງາມຄືກັນ. ໂດຍ ແຕ່ວ່າມັນສູງກໍດີ ບໍ່ ແບບວ່າເພິ່ນວ່າຢາກໃຫ້ອັນເຮັດຄັນໄດຂຶ້ນຫັ້ນນະ ຄວາມໝາຍ ເພາະວ່າມັນກະນ້ອງເພິ່ນເນາະ ມີແຕ່ຄົນນ້ອຍໆຫັ້ນນະ. ແມ່ນໆ ເພາະຄັນຫ້ອງນ້ຳມັນສູງໂພດວ່າຊັ້ນຊະ ແຕ່ເພິ່ນວ່າຢາກໃຫ້ເຮັດຄັນໄດຈັກສອງສາມຂັ້ນໃສ່ ເພາະມັນຍ່າງຂຶ້ນສະບາຍເພິ່ນວ່າ. ບໍ່ຄືບໍ່ສ້າງນະ ບໍ່ສ້າງບົດຂາຍາວເນາະ ຍ່ວງຂຶ້ນໂລດ. ເບິ່ງກ່ອນນີ້ມາຂ້ອຍນີ້ ເມຍນີ້ບືນຂຶ້ນບືນລົງ. ນັ້ນແຫຼະ ກໍເບິ່ງຕົວຈິງພີ່ນ້ອງເອີຍ. ໂດຍ ໂດຍ ເຮັດໂລດໄປ ໄປ. ດຽວຊິປັ່ນຝານີ້ ຂຶ້ນຝານີ້ໃຫ້ແລ້ວເນາະ. ເບິ່ງບັດນີ້ເນາະ ໄດ້ຄົນງານມາຊ່ອຍອີກຄົນໜຶ່ງ ຊິໄດ້ເພີ່ມຂຶ້ນບໍ່ຝາ? ມັນບໍ່ເພີ່ມນະ ມັນໜານີ້ແຫຼ້ວ. ຮະ? ມັນໜາໄດ້ສອງເປືອກເດ້. ຝານີ້ບໍ່? ຄັນວ່າເປືອກໜຶ່ງ ເປືອກທີສອງມັນໄດ້ຢູ່. ເປືອກນີ້ແຫຼະ ມີຄົນມາຊ່ອຍຄົນໜຶ່ງໄດ້ເພີ່ມອີກຈັກມື້ລະສາມ ບັດນີ້ກໍ ໂອ້ຍ ແລ້ວມື້ລະສອງແລ້ວເທ່ຢູ່ ແລ້ວມື້ລະຝານີ້ ເຖິງວ່າຄວາມສູງຂອງມັນໜາ ມັນໜາ ມັນຫີນປູນ ມື້ໜຶ່ງສີ່ສອບ ສາມສອບ ມັນໂອເຄໄດ໋. ມັນວ່າເລື່ອງປູນຜູ້ໃດ ວ່ານ້ຳໜັກປູນຜູ້ໃດ. ໂດຍ ແຕ່ວ່າທາງນອກນີ້ສາບຍາກກວ່າພາຍໃນບໍ່? ບໍ່ແມ່ນສາບຍາກ ງ່າຍຢູ່ ແຕ່ມັນໜາ. ກົດໝາຍວ່າເຮົາເຕັມວົງກົບເດ້. ເຮົາຂຶ້ນເຕັມ ມັນກະເປືອງປູນ. ໄປສອບໜຶ່ງ ເຄິ່ງໜຶ່ງນະ ກົດໝາຍ. ໜ້ານີ້ມັນຕົກສອງສອບ ເຈົ້າບໍ່ເຮັດ ເຮັດແຕ່ສອງສອບ ສາມສອບ ມັນບໍ່ໄດ້. ໂດຍ ເບິ່ງຕົວຈິງກ່ອນ. ຄືບ່ອນທຸກຢ່າງມັນກໍມີວົງກົບຢູ່ແລ້ວ. ແມ່ນ ມັນຄືວົງກົບ ແຕ່ບາງຢ່າງມັນກໍຕ້ອງຢູ່ໃນລະບົບຫັ້ນແຫຼະ. ໂດຍ ເຮັດຕາມຂັ້ນຕອນເນາະ. ແມ່ນ ເອົາໄປແຕ່ລະຂັ້ນຕອນພີ່ນ້ອງເອີຍ ຄືເຮືອນຊານມັນກະເພິ່ນໂບກແລ້ວກ່ອນ ແລ້ວກະ ຈັ່ງຊິເອົາຂັ້ນຕອນໃດຕໍ່ກໍຖ້າເບິ່ງພີ່ນ້ອງເນາະ ວ່າເພິ່ນຊິເທພື້ນຕໍ່ບໍ່ ຄືວ່າຕິດກະໂຫຼກ່ອນ ເບິ່ງໄປນຳກັນພີ່ນ້ອງເອີຍ. ພາເບິ່ງທາງພີ້ບັດນີ້ເນາະ ສາຍຟ້າເນາະ ໂທ້ ສູບນ້ຳຊ່ອຍແມ່ຊ່າງເພິ່ນບໍ່ເນາະ. ຢ້ານວ່າບໍ່ສູບ ບໍ່ສູບ ແຕ່ລາວເວົ້າຊື່ເດ້ພີ່ນ້ອງເນາະ. ເປັນໃດເຮີ້ຍ ຜືດບໍ່? ມັນຜືດກວ່າເກົ່າບໍ່? ບໍ່ຟ້າ ປຶບ ສູບດີໆ ສູບດີໆ ຈະສູບແບບນັ້ນແຫຼະ ມັນຈັ່ງເມື່ອຍ ຕ້ອງສູບໃຫ້ມີຈັງຫວະມັນ ມັນຈັ່ງບໍ່ເມື່ອຍ. ມາໄປສູບມາ ຊ່ອຍກັນ ປ່ຽນກັນຄົນລະຖັງ. ມາ ປ້າປ່ຽນມາ ເຮັດຄືເມື່ອຍເດ້. ແຕ່ກີ້ຫັ້ນນະ ຕອນນັ້ນເຮືອນເລີ່ມເຮັດໃໝ່ໆ ຫັ້ນ ສູບຜູ້ດຽວສອງສາມຖັງກໍເຮັດເມື່ອຍ. ເຮືອນຊິແລ້ວເຮັດເມື່ອຍໄດ໋ເພິ່ນ. ສາຍຟ້າເອີຍ ເມື່ອຍກໍປ່ຽນເພິ່ນແຫຼະ. ກໍຊິເອົາໃຫ້ເຕັມບໍ່? ອຶບ ອຶບ ຄໍກໍຊິຫຼຸດອອກແຕ່ບ່າເລີຍເນາະ. ຄໍກັບມັນຄັນໂຍກ ຈັກຕົວໃດຊິຫຼຸດກ່ອນກັນ. ຄັນໂຍກຫຼຸດນະບໍ່ແຮງ ຫງາຍໝາ. ອຶບ ອຶບ ພໍແລ້ວ ເຕັມແລ້ວ ເຕັມສຸດ. ເມື່ອຍບໍ່? ເມື່ອຍຢູ່. ຫົດຢູ່ບໍ່ຜັກມື້ເຊົ້ານີ້? ຫົດຕົ້ນມ່ວງເລີຍ. ຫົດຕົ້ນມ່ວງກໍຫົກແລ້ວ. ຫົດລະ. ແລງກໍຫົດອີກ. ຫົດທຸກຄາບແລ້ວ ເຊົ້າແລງເຮີ້ຍເນາະ ຫົດທຸກມື້. ມັນກໍເລີ່ມອອກແລ້ວເດ້ ຜັກກະເດ້ເນາະ. ຕໍ່ອີກອະນະ ຄູ່ສີເພິ່ນບໍ່ຊະນີ້ ໃນຄູ່ນີ້ກໍເອົາໄປອອກ ເອົາໄປອັນນັ້ນແຫຼະນີ້ ສູບນ້ຳໃສ່ໂລດແຫຼະ. ເພິ່ນແຊ່ອັນນັ້ນຊື່ຕິ. ແຊ່ປູນຊື່ແລ້ວວະ ແຊ່ອັນສີມັນອອກຊື່ແລ້ວວະ. ຄູ່ນີ້ເອົາໄວ້ໃສ່ສີ ຄູ່ນີ້ ໄວ້ໃສ່ສີບໍ່? ໂດຍ. ສູບໃສ່ ສູບໃສ່ອີກ ບໍ່ ສູບໃສ່ໜ້ອຍໜຶ່ງ ພໍໃຫ້ມັນປຸ ສີບໍ່ຕິດ. ປ່ຽນແມ່ສຸກເພິ່ນ ບາດນີ້ໃຫ້ເພິ່ນສູບສອງຖັງບໍ່? ຖັງນີ້ກໍສູບໃຫ້ເຕັມເລີຍບໍ່ນີ້? ມື້ແລງອີກ ມື້ແລງບໍ່? ກໍຊິເຕັມຖັງໜຶ່ງກໍໜຶ່ງເນາະ. ບໍ່ປ່ຽນບໍ່? ປ່ຽນຢູ່. ບໍ່ປ່ຽນກໍຢ່າ ເມື່ອຍກໍປ່ຽນເພິ່ນໄດ໋ເຮີ້ຍ ບໍ່ໄດ້ບັງຄັບໄດ໋. ຄັນວ່າເຮັດກໍເຮັດອີ່ຫຼີອີ່ຫຼໍ. ສາຍຟ້າເອີຍ. ໜ້ອຍເຈັບດຽວ ໜ້ອຍໜຶ່ງ ໜ້ອຍໜຶ່ງ. ປ່ຽນນະ ໃຫ້ປ້າປ່ຽນໄວ້. ກິນກ່ອນ. ແດດຊ້ຳເນາະ. ອຶບ ເຄິ່ງແລ້ວ ເຄິ່ງແລ້ວ. ພໍ ໃຫ້ເພິ່ນສູບເພິ່ນແລ້ວກະ ນິດດຽວໜຶ່ງ. ອ້າວ ບໍ່ຍອມ ບໍ່ຍອມ ເຮັດຊະ. ບໍ່ຍອມ. ໃກ້ແລ້ວ ອີກສອງບາດ. ອຶບ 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 ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ພໍ ພໍແລ້ວ ພັກປານນີ້ ໃຫ້ ຫ້ເພິ່ນສູບ. ເມື່ອຍບໍ່? ຍອມແລ້ວ. ອ້າວ ເຮັດຊະ. ຫາຍໃຈຊິບໍ່ທົ່ວທ້ອງເລີຍ. ນີ້ເນາະ. ເຕັມຊາມ ເຕັມໆ ໜ້ອຍດຽວໜຶ່ງ. ພໍ ພໍ ບາດນີ້. ພໍແລ້ວ ເປັນສຸກ. ຜູ້ໄປເກັບເຄື່ອງເຈົ້າໄວ້ນີ້ ແມ່ນບໍ່ເຄື່ອງເຈົ້າບໍ່ນະ? ກອງທູນຢູ່ຫັ້ນ. ຫາໄປເກັບໄວ້ເລີຍໄປ. ເມື່ອຍບໍ່? ໂອ້ຍ ນ້ອງຊາຍຂ້ອຍເນາະ. ດຽວໆໆ ຕິດໄມໃຫ້ກ່ອນ. ເກັບໃສ່ກະຕ່າໄວ້ເລີຍໄປ. ດຽວແປັບໜຶ່ງ ແປັບໜຶ່ງ ໃຈເຢັນ. ເສື້ອນຸ່ງແລ້ວແລ້ວ. ນຸ່ງແລ້ວບໍ່? ນຸ່ງແລ້ວກໍເກັບໄວ້ຈະດີແນ່ເລີຍ. ເສື້ອຫຍັງ? ເສື້ອໂຕນີ້ ຊັກ ເກັບໄວ້ເລີຍ ກູ້ໄວ້ເລີຍ. ມັນແຫ້ງເລີຍ ກູ້ໄວ້ໂລດ ມັນແຫ້ງເລີຍ. ເອົາໄປເບິດກັງຫັ້ນ ເອົາໄປເບິດກັງຫັ້ນ. ເທື່ອລະໂຕເອົາໄປໄວ້ຢູ່ຫ້ອງເຮົາ. ຮະ? ໄປໄວ້ຢູ່ຫ້ອງເຮົາ ເວລາເຮົານອນຢູ່ພຸ້ນ ໄປໄວ້ຢູ່ຫ້ອງ. ເກັບໄປເບິດ ເກັບໄປເບິດ ມັນແຫ້ງເລີຍ. ເຮົາຕາກເຄື່ອງ ເຮົາຕາກມື້ໜຶ່ງເລີຍກູ້ໂລດເດີ. ປະໄວ້ຫຼາຍມື້ກໍຢ່າ ຄັນມັນແຫ້ງເລີຍກູ້ໂລດ. ເກັບໄວ້ໄປ. ກັງກໍຖິ້ມທົ່ວທີບບໍ່ອັນນີ້? ຕາກແລ້ວກໍຫ້ອຍໄວ້ຈຸດດີເດ້. ມັນຈັກໃຊ້ອີກ ຄົນບໍ່ມີເດ້ນີ້. ໂອ້ຍ ໂອ້ຍ ຂຸດລົງບໍ່ໄດ້ໂຕນີ້ ຖ້າແລ້ວ. ໄປໄວ້. ກະຕ່າເຂ່ງອັນນີ້ ໂຕໃສ່ແລ້ວບໍ່? ນີ້ໆ ສົ້ງມັນນີ້ ສົ້ງ ບໍ່ແມ່ນສົ້ງເຮົາ. ສົ້ງໃຜຊະ? ສົ້ງບຸນທະວີຕິ. ແມ່ນບໍ່? ມື້ນັ້ນອ້າຍຄືເຫັນເຈົ້າໃສ່ຢູ່. ພີ້ ແມ່ນບໍ່? ໂຕສີດຳນີ້ ໂຕພຸ້ນ ຢູ່ໃນຫ້ອງນ້ຳພຸ້ນ. ມີຫຼາຍໂຕໃດ໋. ມີຫຼາຍໂຕ ເກັບໄວ້ ຊັກໄວ້ນີ້. ບໍ່ມີບ່ອນປະເລີຍ. ຮະ? ບໍ່ມີບ່ອນປະ. ມີບ່ອນໄວ້ຊ້ຳ. ແລ້ວພວກກະຕ່າມາ ເອົາກະຕ່າຫັ້ນມາໃສ່ໄປ. ກະຕ່າໃສ? ອ້າວ ກະຕ່າຢູ່ນອກເດ້ ໂຕຈະໃສ່ບ່ອນກອກນ້ຳ. ເອົາເປື້ອນໄດ້ປານນັ້ນ ເອົາກະຕ່າຫັ້ນມາໃສ່ໄວ້ ມັນຈັ່ງບໍ່ປົນກັບເຄື່ອງກໍ່ສ້າງນະ. ເອົາກະຕ່າມາໃສ່. ກະຕ່າຢູ່ມັນກໍມີຢູ່. ແລ້ວຊັ້ນກໍເອົາຢູ່ຕູບມາໃສ່. ເນາະ ມີໝູ່ລົມແລ້ວເພິ່ນບັດນີ້ເນາະ. ເຮັດໄດ້ບໍ່ເຈົ້າ ພັດໄຊ? ຫື? ໄດ້ຢູ່ບໍ່ເຮັດ? ບໍ່ໄດ້ແລ້ວ ຍອມແລ້ວ. ເຢັນ ເຢັນຄືຮ້ອນ ຮ້ອນຄືເຢັນໄດ້. ຍອມແລ້ວໂຕນີ້. ນີ້ແຫຼະ ຄັນວ່າຕັ້ງໃຈເຮັດອີ່ຫຼີກໍຊິເປັນຢູ່ ໃຜກໍເນາະ ແຕ່ວ່າບໍ່ໄດ້ອັນນີ້ກໍບໍ່ປານໃດພີ່ນ້ອງເອີຍ. ເປັນນຳໝູ່ ສ່ວນຫຼາຍໄປເຮັດວຽກນຳກັນເລີຍລະ ເປັນລູກນ້ອງເຂົານີ້ລະ. ຈັບດອກຈັບຫຼ່ຽມເນາະ. ຍັງວ່ານີ້ ໂອ້ ໂອ້ ໃຫ້ລາວບໍ່ນະ? ໂອ້ ຂອບໃຈເດີ ເດີ. ຢ່າໃສ່ຜ້າ ເອົາກະເປົາໃຫ້ພໍ່ຊ່າງ. ໂອ້ ຄັກແລ້ວບາດນີ້. ໂອ້ ເຂົ້າທີ່ເລີຍ. ຢ້ານແຕ່ບໍ່ມີເງິນໃຊ້ເນາະ. ໂອ້ ຄັກແລ້ວ ນີ້ນະ ພໍໄດ້ພາຍໂທລະສັບເດ້ຫະ. ພໍໄດ້ພາຍ. ຄັກແລ້ວ. ຂອງເຈົ້າເອງບໍ່ສາຍຟ້າ? ບ່າວຍາວເອົາໃຫ້. ກະບ່າວຕ້ອຍຊື້ໃຫ້ເດ້ຊະ. ມີເງິນ 6,000 ຕົວເຈົ້າ. ເງິນ 6,000 ກໍຢູ່ໃນຫັ້ນ. ແມ່ນ ຫົກຄືສີ່. ເງິນ 6,000 ອີກ. ເອົາໄວ້ຊື້ ບໍ່ສ້າງຊື້ນ້ຳເດ້. ໃສ່ນ້ຳເດ້. ຂ້ອຍວ່າຈະດີແນ່ ບໍ່ໃຊ້ກັບໃຫ້ໝູ່ໃຫ້ ເຈົ້າມີຫຼາຍແລ້ວກໍໃຫ້ຄົນ ເຈົ້າບໍ່ໃຊ້ແລ້ວກໍ ເອົາໄວ້ແລ້ວບໍ່ ຄື ຈັ່ງບໍ່ປົນເພິ່ນ. ເດ້ ຈັ່ງວ່າທາສີແລ້ວກໍຕິດກະໂຫຼກໍງາມແລ້ວບັດນີ້ເນາະ. ເຮືອນຊານເພິ່ນກໍໄດ້ເນາະ. ສຳລັບເນາະ ກໍອັບເດດໃຫ້ພີ່ນ້ອງເບິ່ງ ລ່າສຸດຂອງມື້ນີ້ເນາະ ເຮືອນສາຍຟ້າກໍໄດ້ ກໍຄືຊິປະມານນີ້ແຫຼະນະພີ່ນ້ອງເນາະ. ເພິ່ນກໍປະສົມປູນຕໍ່ພີ່ນ້ອງເນາະ ຄຸຍຕໍ່. ເອົາມາຫ້ອງເສື້ອຜ້າ. ມີຄົນປາກຄົນເວົ້ານຳລາວ ຢ່າງນີ້. ໂອເຄເດີຊະພີ່ນ້ອງເດີ ຄລິບນີ້ກໍອັບເດດໃຫ້ເບິ່ງຄ່າວໆປະມານນີ້ກ່ອນເນາະ. ກໍຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ໂຊກໝານລ່ຳລວຍ ເຮັງໆ ລວຍໆ ປັງໆ ເບິດສູ່ຄູ່ສູ່ຄົນເນາະ. ລ່ຳລາໄປກ່ອນ ຄລິບນີ້ກໍໄດ້ ຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.